ທາງສາຍໃໝ່ແຫ່ງສະຕະວັດທີ 21 ເພື່ອສົ່ງເສີມປະຊາຄົມແຫ່ງນະວັດຕະກຳຈີນ ແລະ ອາຊຽນ. ກໍພໍດີກັບປີແຫ່ງການສະເຫຼີມສະຫຼອງການເປັນຄູ່ຮ່ວມຍຸດທະສາດອາຊຽນ ແລະ ສປ ຈີນ ຄົບຮອບ 15 ປີເຊັ່ນກັນ. ສອງຄະນະກໍສອດຄ່ອງກັບຂໍ້ລິເລີ່ມກ່ຽວກັບການສົ່ງເສີມນະວັດຕະກຳຂອງສິງກະໂປ ປະທານອາຊຽນໃນປີນີ້. ດັ່ງນັ້ນ ເປັນໂອກາດ ແລະ ທ່າແຮງທີ່ດີໃຫ້ສອງຝ່າຍສືບຕໍ່ຮ່ວມມືກັນໃນຂົງເຂດຕ່າງໆ, ລວມທັງຂົງເຂດເຕັກໂນໂລຊີທີ່ທັນສະໄໝ, ເສດຖະກິດດິຈິຕອນ ແລະ ການຄ້າທາງເອເລັກໂທຣນິກ ໂດຍຜ່ານການຈັດຕັ້ງປະຕິບັດບັນດາກິດຈະກຳຕ່າງໆ ສຳລັບປີແຫ່ງການຮ່ວມມືດ້ານນະວັດຕະກຳອາຊຽນ ແລະ ສປ ຈີນ 2017. ບັນດາທ່ານທີ່ມີກຽດ, ທ່ານຍິງ ແລະ ທ່ານຊາຍ, ປັດຈຸບັນ ການນຳໃຊ້ຄວາມກ້າວໜ້າທາງດ້ານວິທະຍາສາດ ແລະ ເຕັກໂນໂລຊີເຂົ້າໃນຂະບວນການຜະລິດ ໄດ້ເຮັດໃຫ້ໄລຍະຫ່າງດ້ານພູມິສາດກໍເປັນບັນຫາຫຼັກສຳລັບການຕິດຕໍ່ພົວພັນດ້ານການຄ້າ. ນະວັດຕະກຳ ແລະ ເຕັກໂນໂລຊີທີ່ທັນສະໄໝ ໄດ້ເຂົ້າມາມີບົດບາດສຳຄັນໃນການຂັບເຄື່ອນການຂະຫຍາຍຕົວຂອງເສດຖະກິດໃນພາກພື້ນ. ອາຊຽນໄດ້ມີຄວາມພະຍາຍາມໃນການກະກຽມຄວາມພ້ອມພື້ນຖານ ໂດຍການເອົາໃຈໃສ່ສົ່ງເສີມການພັດທະນາຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ຂະໜາດກາງໃນອາຊຽນ ໃຫ້ມີຄວາມສາມາດແຂ່ງຂັນ ໂດຍນຳໃຊ້ເຕັກໂນໂລຊີທີ່ທັນສະໄໝ ແລະ ນະວັດຕະກຳໃໝ່. ທັງນີ້ເພື່ອຫຼຸດຜ່ອນຕົ້ນທຶນການຜະລິດ, ປະຢັດເວລາ, ມີຄວາມສະດວກວ່ອງໄວທັນການ ແລະ ເປັນມິດຕໍ່ສິ່ງແວດລ້ອມ. ດັ່ງນັ້ນ, ບັນດາຜູ້ນຳອາຊຽນໄດ້ຮັບຮອງເອົາຖະແຫຼງການອາຊຽນກ່ຽວກັບນະວັດຕະກຳໃນຂົງເຂດສຸດຍອດຄັ້ງທີ 31 ທີ່ຟີລິບປິນໃນປີ 2018 ແລະ ປັດຈຸບັນອາຊຽນເອງກໍພວມດຳເນີນການສຶກສາ ແລະ ປະເມີນຄວາມພ້ອມຂອງຕົນ ສຳລັບການປະຕິວັດອຸດສາຫະກຳ 4.0 ເພື່ອສາມາດປັບຕົວນຳໃຊ້ກາລະໂອກາດນີ້ໃນການພັດທະນາຕົນເອງ. ສປປ ລາວ ກໍໄດ້ກະກຽມຄວາມພ້ອມ ແລະ ພັດທະນາຕົນເອງ ເພື່ອໃຫ້ສາມາດປັບຕົວເຂົ້າກັບຍຸກຂອງການປະຕິວັດອຸດສາຫະກຳ 4.0 ເປັນຕົ້ນແມ່ນໄດ້ສ້າງແຜນຍຸດທະສາດແຫ່ງຊາດ ແລະ ແຜນປະຕິບັດງານເພື່ອພັດທະນາວິທະຍາສາດ ແລະ ເຕັກໂນໂລຊີ. ຊຶ່ງຍຸດທະສາດດັ່ງກ່າວໄດ້ກຳນົດເອົາທິດທາງການພັດທະນາແຕ່ປີ 2011 ເຖິງປີ 2020 ແລະ ໄດ້ກຳນົດວິໄສທັດຈົນເຖິງປີ 2030 ເພື່ອພັດທະນາລະບົບວິທະຍາສາດ ແລະ ເຕັກໂນໂລຊີທັງໝົດຂອງ ສປປ ລາວ ໂດຍສຸມໃສ່ເຜີຍແຜ່ ແລະ ສ້າງຄວາມຮັບຮູ້ກ່ຽວກັບວິທະຍາສາດ ແລະ ເຕັກໂນໂລຊີ, ປັບປຸງການຈັດຕັ້ງ, ສ້າງກົນໄກການຄຸ້ມຄອງບັນດາກິດຈະກຳດ້ານວິທະຍາສາດ ແລະ ເຕັກໂນໂລຊີໃຫ້ເປັນລະບົບ, ພັດທະນາດ້ານຊັບພະຍາກອນມະນຸດ, ໃຫ້ການບໍລິການດ້ານວິທະຍາສາດ ແລະ ເຕັກໂນໂລຊີແກ່ສັງຄົມ ແລະ ປະຊາຊົນທີ່ຢູ່ເຂດຊົນນະບົດ ແລະ ຮ່ວມມືກັບສາກົນດ້ານວິທະຍາສາດ ແລະ ເຕັກໂນໂລຊີ ໂດຍສອດຄ່ອງກັບຫຼັກການ ແລະ ນະໂຍບາຍຂອງລັດຖະບານ ສປປ ລາວ. ຢ່າງໃດກໍຕາມ, ໃນອາຊຽນກໍຍັງມີຄວາມແຕກໂຕນກັນດ້ານການພັດທະນາ ແລະ ພື້ນຖານໂຄງລ່າງທາງດ້ານເສດຖະກິດ. ໃນການປະຕິບັດຕົວຈິງ ຈຶ່ງຕ້ອງໄດ້ຄຳນຶງເຖິງເງື່ອນໄຂຕົວຈິງຂອງແຕ່ລະປະເທດສະມາຊິກ. ສຳລັບອາຊຽນ ກໍຄື ສປປ ລາວເອງ, ບັນຫາທ້າທາຍຕໍ່ກັບຜູ້ປະກອບການດ້ານນະວັດຕະກຳ ກໍຍັງແມ່ນທັກສະຄວາມຮູ້ ແລະ ຄວາມຊຳນານໃນສະເພາະດ້ານຂອງບຸກຄະລາກອນ, ຊຶ່ງຄ່າໃຊ້ຈ່າຍທີ່ສູງໃນການພັດທະນາໃນການດັ່ງກ່າວ. ດັ່ງນັ້ນ, ໄດ້ຮຽກຮ້ອງໃຫ້ບັນດາປະເທດຄູ່ເຈລະຈາ, ໂດຍສະເພາະ ສປ ຈີນ ທີ່ເປັນໜຶ່ງໃນປະເທດມະຫາອຳນາດທາງດ້ານເສດຖະກິດຂອງໂລກ, ມີປະສົບການ, ມີເຕັກໂນໂລຊີທີ່ກ້າວໜ້າ ແລະ ທັນສະໄໝ, ໄດ້ສືບຕໍ່ການຊ່ວຍເຫຼືອປະເທດສະມາຊິກອາຊຽນເຫຼົ່າລວມ, ໂດຍສະເພາະແມ່ນ ສປປ ລາວ ໃນການຖ່າຍທອດບົດຮຽນ, ແລກປ່ຽນປະສົບການ ແລະ ສ້າງຄວາມອາດສາມາດດ້ານເຕັກໂນໂລຊີທີ່ທັນສະໄໝ ແລະ ນະວັດຕະກຳ ໃຫ້ແກ່ບຸກຄະລາກອນຂອງຂະແໜງການກ່ຽວຂ້ອງ, ສົ່ງເສີມການຮ່ວມມືດ້ານວິຊາການ, ສ້າງເຄືອຂ່າຍການວິໄຈເຕັກໂນໂລຊີ ແລະ ນະວັດຕະກຳໃໝ່ລະຫວ່າງອາຊຽນ ແລະ ສປ ຈີນ. ທັງນີ້ກໍເພື່ອເປັນການນຳເອົາຜົນປະໂຫຍດອັນເປັນຮູບປະທຳມາສູ່ປະຊາຊົນອາຊຽນ ແລະ ສປ ຈີນ, ທັງຍາດແຍ່ງກາລະໂອກາດໃນຍຸກແຫ່ງເສດຖະກິດດິຈິຕອນ ແລະ ເປັນການສົ່ງເສີມບົດບາດອາຊຽນ ແລະ ສປ ຈີນ ໃນປະຊາຄົມໂລກໃຫ້ນັບມື້ນັບໂດດເດັ່ນຂຶ້ນຕື່ມ. ບັນດາທ່ານທີ່ມີກຽດ, ປັດຈຸບັນສະພາບເສດຖະກິດຂອງໂລກແມ່ນມີຄວາມເຄັ່ງຕຶງ ມັນມີຫຼາຍສາເຫດ. ສະນັ້ນ ຂ້າພະເຈົ້າຄິດວ່າ ພວກເຮົາສາມາດສຸມໃຊ້ກາລະໂອກາດນີ້ ເພື່ອຫັນມາເພີ່ມທະວີການຮ່ວມມື ແລະ ສ້າງກາລະໂອກາດໃໝ່ໃຫ້ແກ່ການຄ້າ ແລະ ການລົງທຶນລະຫວ່າງອາຊຽນ ແລະ ສປ ຈີນ ໂດຍນຳໃຊ້ຜົນປະໂຫຍດສູງສຸດຂອງສັນຍາເຂດການຄ້າເສລີອາຊຽນ-ຈີນ ທີ່ໄດ້ມີການຫຼຸດຜ່ອນ ແລະ ລົບລ້າງອັດຕາພາສີຊຶ່ງກັນແລະກັນ. ນອກຈາກນີ້ ຂ້າພະເຈົ້າເຫັນວ່າ ນະໂຍບາຍເປີດກວ້າງຂອງ ສປ ຈີນ ໂດຍສະເພາະນະໂຍບາຍໜຶ່ງແລວໜຶ່ງເສັ້ນທາງ ປະກອບສ່ວນອັນສຳຄັນໃຫ້ແກ່ການເສີມຂະຫຍາຍສາຍພົວພັນທາງດ້ານການຄ້າອາຊຽນ ແລະ ສປ ຈີນ ເຮັດໃຫ້ເສດຖະກິດໃນພາກພື້ນມີການຂະຫຍາຍຕົວຂຶ້ນ, ໂດຍສະເພາະເມື່ອບັນດາໂຄງການທີ່ຢູ່ພາຍໃຕ້ນະໂຍບາຍໜຶ່ງແລວໜຶ່ງເສັ້ນທາງ ເປັນຕົ້ນແມ່ນລະບົບການຂົນສົ່ງທາງນ້ຳ ແລະ ທາງບົກ, ທາງລົດໄຟ ແລະ ໂຄງການຕິດພັນອື່ນໆ ປາກົດຜົນສຳເລັດ. ຂ້າພະເຈົ້າຫວັງວ່າອາຊຽນ ແລະ ຈີນຈະສືບຕໍ່ສ້າງເຄືອຂ່າຍ ແລະ ຮັດແໜ້ນການເຊື່ອມຈອດລະຫວ່າງຈີນ ແລະ ອາຊຽນໃຫ້ສຳເລັດໂດຍໄວ, ໂດຍການເຊື່ອມສານນະໂຍບາຍໜຶ່ງແລວໜຶ່ງເສັ້ນທາງ ກັບແຜນແມ່ບົດວ່າດ້ວຍການເຊື່ອມຈອດອາຊຽນ 2025 ເພື່ອອຳນວຍຄວາມສະດວກແກ່ການຄ້າ, ການລົງທຶນລະຫວ່າງສອງພາກພື້ນ. ໃນຊຸດນີ້ ເທື່ອໜຶ່ງ ຂ້າພະເຈົ້າຂໍສະແດງຄວາມຂອບໃຈເປັນຢ່າງສູງ ມາຍັງລັດຖະບານແຫ່ງ ສປ ຈີນ ຕໍ່ການຕ້ອນຮັບອັນອົບອຸ່ນ ຄືການ